ເອົາ ພີ່ນ້ອງເນາະ ຍາມຄ່ຳແລງກໍບໍ່ແມ່ນເນາະ ຍາມບ່າຍໆ ຟ້າມືດຄຶ້ມ ເຟືອງຫຼັ່ງໄຫຼໂຮມ ພີ່ນ້ອງເນາະ. ໂອ້ຍ ເປັນຕາຝົນຊິຕົກແທ້ ຮ້ອນອົບເອົ້າເນາະ. ສອງສາວເພິ່ນກໍປີນໄປຢູ່ເນາະ. ເອົາ ເພິ່ນເກັບຟືນໄວ້ໃຕ້ທຸນບ້ານ ເພາະວ່າລະດູຝົນມາຮອດແລ້ວ ພີ່ນ້ອງເນາະ. ໂທ້ ມັນຊິບໍ່ປີ້ນປັບບໍ່ນ້ອງ? ເອົາ ຊິຂົນໄປເຮັດຫຍັງຫັ້ນນະ? ອໍ ຂົນໄວ້ເພື່ອເຮັດກິນມື້ອື່ນນີ້ເນາະ. ໂດຍ ໂດຍ ເຮັດແຕ່ມື້ແລງນີ້ບໍ່? ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ປາດໂທ້ ໃຊ້ເບິ່ງເນາະ ບ່າວຊິຮັບຕໍ່ໃຫ້ມາ. ໄປລະ ຢ່າໄປຮູ້ ເຮົາຕ້ອງໂຍນໄປ ບໍ່ໄດ້ຈະໄປຂົນເຂົ້າຢູ່ພຸ້ນ ມັນຈັ່ງບໍ່ນັ້ນ ເປັນວິນເດ້ເຈົ້າ. ເຈົ້າຍ່າງໄປຍ່າງມານະ ພໍດີເປັນວິນກ່ອນນະບ່າວອະ. ເອົາລົດລຸງໂນດອອກໄດ້ລະ. ມັນດັງເດ້ນະ ຄືຊິບໍ່ດັງດອກ. ເອົາໄປໂລດ ອອກໂລດ. ໄດ້ບໍ່? ໃຊ່ລະ ມາ ເອົາພໍແຕ່ຊ່ຳອັນນັ້ນບໍ່? ຊ່ຳດັງບໍ່? ຫຼືວ່າເອົາອັນນັ້ນເລີຍ ເອົາໄວ້ເບິດເລີຍ. ເອົາພໍເຮັດກິນເນາະ. ມາພີ່ນ້ອງໃຈດີ ນ້ອງຕະກິງ ພີ່ ມາຕໍ່ພີ່ເຈົ້າເນາະ. ພີ່ເດີ ຂຶ້ນຢຽບພີ່ເດີ. ເດ້ ຕໍ່ມາ ຕໍ່ມານະ ບ່າວຊິໂຍນໃຫ້. ມື້ແລງນີ້ເພິ່ນຊິເຮັດຫຍັງອັນນີ້ຫະ? ທາງແມ່ເຈົ້າຄືວ່າບອກແຫຼະ. ໃຫ້ມາກິນ. ໂອ້ ກິນແລ້ວບໍ່? ມາຫຼິ້ນມາກິນແລ້ວບໍ່? ໂອ້ຍ ນະບ່າວຊິວ່າງບໍ່ໄດ້ມື້ແລງນີ້ເນາະ. ເອົາແມ່ເອີຍ ຂົນເຂົ້າເລີຍເຈົ້າ ຕໍ່ເລີຍບາດນີ້. ຮະ? ມັນຊິພໍບໍ່? ຢ່າຢຽບເດີຊິເຈົ້າກໍໄດ້. ພໍຢູ່ບໍ່? ຫາ ເຈົ້າວ່າພໍກໍພໍແລ້ວຊັ້ນ. ເລີຍ ຕໍ່ ພີ່ນ້ອງເນາະ. ແບັດກະເບິດລະບາດນີ້. ແຕ່ມັນເປະມັນຍາກເວລາຊິດັງເຮັດກິນ. ແມ່ນແຫຼະເນາະ. ເອົາເຂົ້າ ເອົາເຂົ້າ. ຊິໄປເຮັດກິນຢູ່ໃສເອື້ອຍນີ້? ແລ້ວກໍ ຊິໄປເຮັດກິນຢູ່ໃສນີ້? ບ່ອນເຮືອນນັ້ນແຫຼະ. ໂອ້ ຢູ່ຫັ້ນເນາະ. ບ່ອນຫັ້ນກະປຽກຄືກັນ ບໍ່ມີບ່ອນປະ. ໂດຍ ແລ້ວກໍປະລ້າງຈະດີ. ສອງສາວເພິ່ນຊ່ອຍກັນພີ່ນ້ອງເນາະ. ທາງນັ້ນກະ ໂດຍ ສະບາຍດີເອື້ອຍເນາະ. ໂດຍ ສະບາຍດີນ້ອງແຕງຈິງ. ສາວງາມປະຈຳໝູ່ບ້ານ ສະບາຍດີເຈົ້າ. ໂອ້ຍ ນ້ອງລ້ຽງພີ່ນ້ອງເນາະ. ເອົາ ແຊວເພິ່ນໜ້ອຍໜຶ່ງວ່າຊັ້ນຊະເນາະ. ເອົາມາພີ້ ເອົາມາພີ້ ເຊົາຮົ່ມເຊົາເງົາກັນຈັກໜ້ອຍໜຶ່ງ. ໂອ້ ກະເຕົາລືເນາະ ກະເຕົາ ກະເຕົາ. ເອົາເນາະ ສາມສາວບໍ່ໄດ້ພາກັນໄປໂຮງຮຽນມື້ນີ້ພີ່ນ້ອງເນາະ ພັກຖ້າແຕ່ເສັງ. ວັນທີ 26 ນະໄປບ້ານດົງເລີຍ. ວັນທີ 26 ໄປບ້ານດົງ. ບໍ່ຕ້ອງແວະເລີຍ ຄືໂຮງຮຽນນະ ໄປຮອດບ້ານດົງແລ້ວກໍຖ້າຢູ່ພຸ້ນເລີຍ. ເສັງຢູ່ພຸ້ນບໍ່ ຫຼືວ່າໄປຂຶ້ນຫ້ອງເລີຍ? ເສັງຢູ່ບ້ານດົງ ບ້ານດົງໃນ ໃກ້ໆກັບບ່ອນໂຮງງານທີ່ເຂົາສ້າງໂຮງງານນ້ຳ. ອໍ ເສັງຢູ່ຫັ້ນ ໄອ້ສາມແຍກທາງເຂົ້າເມືອງນອງນີ້ບໍ່? ມັນເປັນຫ້ອງປະຖົມຢູ່. ປະຖົມ ປ.5 ແຕ່ວ່າເປັນຫ້ອງເສັງ. ອໍ ເປັນຫ້ອງເສັງ ເພາະມັນສະອາດສະອ້າງເດ້ພີ່ນ້ອງເນາະ ຢູ່ຫັ້ນເນາະ. ໃສເຫັນຢູ່ພີ່ນ້ອງເນາະ. ມີຢູ່ຫ້າຫ້ອງ. ມີຢູ່ຫ້າຫ້ອງພຸ້ນ. ໂດຍ ຕ້ອງໄປເບິ່ງຊື່. ເບິ່ງລາຍຊື່ກ່ອນ. ໂດຍ ວ່າຫ້ອງນັ້ນນະມີເບີຫຍັງ ເບີຫຍັງນະ. ໂດຍ ຄັນເຫັນແບບວ່າຫ້ອງເບີ 5 ແລ້ວກະມີຊື່ລ້ຽງ ແລ້ວກະລ້ຽງໄປຢູ່ຫ້ອງນັ້ນ. ຕ່າງຄົນຕ່າງຢູ່. ເພິ່ນຊິມີຕາລາງໄວ້ໃຫ້ແມ່ນບໍ່? ໂດຍ ມີກະດາດຕາລາງຕິດໄວ້ຜະໜັງຫ້ອງ ແລ້ວກະໄປໄລ່ເບິ່ງຊື່ເຈົ້າຂອງວ່າຢູ່ຫ້ອງໃດພີ່ນ້ອງເນາະ. ໂດຍ ຄັນໃຜຖືກ ຄັນລ້ຽງກໍແບບວ່າຂ້ອຍກໍຖືກຫ້ອງເບີ 5 ກະຂ້ອຍກໍຢູ່ກັບລ້ຽງ. ແຕ່ວ່າຢູ່ຫ້ອງດຽວກັນ. ຫ້ອງດຽວກັນ ແຕ່ຄົນລະໂຕະ. ໂດຍ ແຕ່ເພິ່ນບໍ່ໄດ້ຢູ່ໂຕະດຽວກັນ ເພິ່ນຢ້ານລອກການບ້ານກັນວ່າຊັ້ນຊະເນາະ. ເອົາ ໂອ້ຍ ຄືຊິບໍ່ຍາກເດ້ພີ່ນ້ອງເນາະ. ເອົາລຸ້ນເບິ່ງເນາະ. ເອົາ ມື້ນີ້ເຈົ້າພາກັນຕຽມເຂົ້າຂອງຫຍັງແດ່? ພານ້າບ່າວໄປເບິ່ງໄດ້ໄປ. ຕັ້ງແຕ່ເຊົ້ານີ້ເຮົາລ້າງຖ້ວຍ ແຕ່ເຊົ້ານີ້ໄດ໋. ໂອ້ ດີໆ ຊັ້ນຕະວ່າເປັນແມ່ບ້ານແມ່ເຮືອນເນາະ. ເອົາ ພາໄປເບິ່ງພີ່ນ້ອງ ເພິ່ນຕຽມຫຍັງແດ່. ໃສລະ? ມື້ແລງມາຫຼິ້ນຢູ່ພີ້. ເອົ້າ ນ້າບ່າວວ່າງ ບ່າວຊິມາເດີ ບ່າວຮັບປາກບໍ່ໄດ້ເດ້ເນາະ ຢ້ານວ່າ ຢ້ານມີວຽກ ຢ້ານວຽກບໍ່ແລ້ວ. ໃສມີຫຍັງແດ່? ໄປພານ້າບ່າວໄປເບິ່ງ ແນະນຳເບິ່ງດູ ເປັນພຣີເຊັນເຕີໄດ້ຢູ່ບໍ່? ແບບເຮັດສະໄຕພຣີເຊັນເຕີນະ. ມື້ນີ້ຂ້ອຍເຮັດຫຍັງແດ່ ປະມານນີ້ນະ. ເຮົາເຮັດ ເຮົາລ້າງ ອໍ ລ້າງຕິບເຂົ້າ. ໂອ້ຍ ຕິບເຂົ້າເພິ່ນ ໜຶ່ງ ສອງ ສາມ ສີ່ ຫ້າ ເນາະ. ງາມເດ້ ງາມຕິບເຂົ້ານີ້. ມື້ນັ້ນຊື້ມາໃຫ້ນ້ອງເຈດີອັນໜຶ່ງເນາະ. ແບບດຽວກັນນີ້ແຫຼະ ແຕ່ວ່າມັນຊິຕ່າງຢູ່ບ່ອນນີ້ ຕ່າງຢູ່ບ່ອນຈັບນີ້ແຫຼະເນາະ. ແລ້ວກໍມີຫຍັງອີກບາດ ເຮັດຫຍັງແດ່ມື້ນີ້? ລ້າງຖ້ວຍ ແລ້ວກໍຕຳໝາກເຜັດ. ບອກນ້າບ່າວວ່າ ບໍ່ວ່າງກໍໃຫ້ຍາດລະ ມື້ລະ ມື້ລະ ມາຫຼິ້ນນະ. ເອົາເນາະ ກະຊິເບິ່ງເວລາຕື່ມອີກຈັກໜ້ອຍເນາະ. ຖ້າວ່າຢູ່ພີ້ຈຳເປັນແຮງກະຊິໄດ້ມາ ຖ້າວ່າທາງນັ້ນມັນຊິຂາດໄດ້ຈັກໜ້ອຍເນາະ ເພາະວ່າວຽກເຮົາກໍຫຼາຍເນາະ. ເອົາ ມີຫຍັງອີກບາດນີ້? ໄດ້ຕຽມຫຍັງແດ່ເນາະ? ສະຖານທີ່ຢູ່ແນວໃດ? ເປັນພຣີເຊັນເຕີບໍ່ໄດ້ນະນີ້ຮະ. ເອົານັ້ນ ເອົາຟືນ ເອົາຟືນ. ມີຫຍັງອີກບາດ? ຕຳເຂົ້າຂົ້ວ ຂົ້ວມື້ເຊົ້ານີ້ບໍ່ ຫຼືມື້ຄືນນີ້? ພໍຢູ່ບໍ່? ກະເອົາພໍຢູ່ບໍ່? ໝາກພ້າວ ເອົາມາຫຍັງພ້າວ? ອັນນັ້ນວ່າຫຍັງກໍເມື່ອກີ້? ເອົາໝາກພ້າວຄືວ່າ ເຂົາເອົາໝາກພ້າວ ໄປຊື້ນະ ເຂົາເຮັດອັນນັ້ນເດ້ ແສງຂຶ້ນເຮືອນ. ເພິ່ນວ່າມີໝາກພ້າວ ມີໝາກກ້ວຍເດ້ ໝາກກ້ວຍ ໝາກກ້ວຍເຮົາໃສ່ຊີນ. ຈັ່ງວ່າ ໂອເຄ ໄດ້ຍິນເຂົາວ່າ ເນາະ ຫຼາຍພາກຫຼາຍບ່ອນກໍບໍ່ຄືກັນພີ່ນ້ອງເນາະ. ຂຶ້ນບ້ານໃໝ່ໄຊຍາເຕັມເນາະ ຈັ່ງໃດກໍລຸ້ນເບິ່ງ ມື້ອື່ນນີ້ເປັນມື້ຂຶ້ນແລ້ວຕິ. ໃສນ້າບ່າວຍັງບໍ່ເຄີຍເຂົ້າໄປຂ້າງໃນເຮືອນຈັກເທື່ອເນາະ ພາຍ່າງຊົມເບິ່ງຢູ່ຫັ້ນເນາະ. ເສື້ອສາດມີແລ້ວບໍ່? ຕຽມພ້ອມແລ້ວບໍ່? ໄວ້ໃສ່ອັນວ່າ ປາດ ຄັ້ງແລກຂອງບ່າວເຜິ້ງເດີພີ່ນ້ອງເດີເນາະ ໄດ້ເຂົ້າມາບ້ານນ້ອງແຕງຈິງເພິ່ນເນາະ. ຕອນເພິ່ນຍັງບໍ່ໄດ້ກໍ່ ບໍ່ໄດ້ສາບ ບໍ່ໄດ້ເຮັດຫຍັງເລີຍ ໄດ້ເຂົ້າມາຢູ່ພີ່ນ້ອງ ໄດ້ເຂົ້າມານັ່ງກິນອັນວ່າ ກິນຈຸ່ມເນາະ. ສະບາຍດີນ້ອງເຈດີ ເລີຍເນາະ ເມື່ອຍແລ້ວກໍໄດ້ເຊົາວອກໆເນາະ. ອົດເອົາຫຼາຍ ແລ້ວກໍເອື້ອຍກໍແລ້ວແລ້ວແຫຼະເນາະ ຈອກແຈກແລ້ວກໍຕຽມຮຽບຮ້ອຍ. ໂອ້ ສາຍແບັດຢູ່ນີ້ເລີຍເນາະ. ໂອ້ ສາຍໄຟບັກໃຫຍ່ເພິ່ນໃສ່ໃຫ້ສ່ຳນີ້ເນາະ ນີ້ນະ ໄໝ້ເລີຍເດ້ ແຖວໄຟຟ້າລັດວົງຈອນມານີ້ ຕ້ອງມີອັນວ່າ ອັນນັ້ນ ໄດ້ນ້ອງເຈດີ ນ້ອງເຈດີ. ອັນວ່າໄປເບິ່ງຢູ່ ພານ້າບ່າວຍ່າງທົ່ວເບິ່ງຢູ່ເຮືອນເຈົ້າເນາະ. ມັນມີແບບວ່າ ກ່ອນເຂົາເກັບເຂົ້າ ແບບວ່າໃຫ້ມັນຮ້ອນຕະຫຼອດ. ອໍ ມີສອງໂຟມໄວ້ໃສ່ເຂົ້າ. ນະ ແຕ່ກໍມີຫຍັງອີກບາດນີ້ ຕຽມພ້ອມ ພ້ອມມື້ນີ້ເນາະ. ຍັງບໍ່ທັນໄດ້ມີເລີຍ ຍັງບໍ່ທັນມີຫຍັງເລີຍ. ຫ້ອງໃຜໂຕນີ້ ຫ້ອງໃຜນີ້? ຫ້ອງແຕງຈິງ ຫ້ອງນ້ອງແຕງຈິງ. ໂອ້ ນ້ອງແຕງຈິງເພິ່ນຄືຊິຢູ່ໜ້າບ້ານ ໄປຄອຍທາງບໍ່ເນາະ? ຄອຍທາງຢູ່ນີ້ບໍ່? ບໍ່ແມ່ນໄດ໋ເນາະ ບາງພື້ນທີ່ເພິ່ນ ບາງອັນນ່າ ພາກເພິ່ນຖືໄດ້ວ່າ ເປັນພໍ່ແມ່ ຫຼືວ່າລູກນີ້ຊິນອນ ພໍ່ແມ່ຊິນອນທາງໜ້າ ເພາະວ່າແບກຮັບທຸກຢ່າງເດ້ເນາະ. ເອົາ ຖ້າວ່າເພິ່ນກໍຈື່ບໍ່ໄດ້ພີ່ນ້ອງເນາະ ເປີດເບິ່ງຢູ່ປະຕູນີ້. ແຕ່ກ່ອນນະ ຈິງວ່າຊິເອົາຫ້ອງນັ້ນ ຢ້ານບໍ່ໄດ້ຄອຍທາງກໍເລີຍຢູ່ນີ້ເນາະ. ແຊວນ້ອງເພິ່ນເນາະ. ວ້າເນາະ ດີອົກດີໃຈນຳນ້ອງເພິ່ນພີ່ນ້ອງເນາະ ມີຜູ້ໃຫຍ່ຊ່ອຍນ້ອງເພິ່ນມາເນາະ. ແລ້ວກະຫ້ອງນັ້ນເດ້ຊະ ມີຫຍັງຄົນເຂົ້າໄວ້ແລ້ວເນາະ. ຍັງເນາະ ເອົາຢູ່ເດີ ອຸປະກອນສ້າງ. ເອົາ ບາດນີ້ຢູ່ເຮືອນນ້ອຍມີຫຍັງ ບາດນີ້ໄປເບິ່ງດູ ພາບ່າວໄປເບິ່ງແດ່. ເຮືອນນ້ອຍຄອຍຮັກເນາະ ເວົ້າໄປເລື້ອຍໆ ວ່າເພິ່ນກໍໄດ້ພີ່ນ້ອງເນາະ. ເອົາ ຜິດພາດປະການໃດ ທາງບ່າວເພິ່ນກໍກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ໂຕມື້ນະຄືເຫັນວ່າທາງບ່າວບຸນເພິ່ນອັນນ່າມາໃຫ້. ໂອ້ ຍັງບໍ່ໄດ້ສຽບໃສ່ບໍ່ຕູ້ເຢັນນີ້? ຍັງ. ຖ້າໃຊ້ມື້ຂຶ້ນເຮືອນໃໝ່ເລີຍ. ພີ່ນ້ອງເນາະ ເອົາ ບໍ່ເນົ່າງ່າຍດອກໝາກສົມ. ນີ້ໝາກມ່ວງ ໝາກເພິ່ງ ໝາກມ່ວງ ໝາກສຸກບໍ່? ໂອ້ຍ ບໍ່ຮູ້ຄືກັນ. ຍັງບໍ່ສຸກ ຍັງບໍ່ສຸກ. ດຽວວ່າເພິ່ນເອົາຕັດຕົ້ນໝາກມ່ວງມື້ວານນີ້ ຂົ້ວບັກພິກ ຂົ້ວຢູ່ໃສນ້ອງ ຢູ່ນີ້ບໍ່? ເຮືອນແມ່ເຖົ້າ. ອໍ ຂົ້ວຢູ່ເຮືອນແມ່ເຖົ້າ ຍັງຢູ່ເຮືອນແມ່ເຖົ້າຄືເກົ່າເນາະ. ເອົາ ໄດ້ເນາະ. ເອົາ ບັດມື້ເຮັດກິນເຮັດຢູ່ນີ້ບໍ່? ອໍ ມາເບິ່ງຫຼັງບ້ານນ້ອງເພິ່ນອີກເທື່ອໜຶ່ງເນາະ. ຕັ້ງແຕ່ມາວຽກຢູ່ນີ້ ຫາກະໄດ້ຜ່ານເຂົ້າມາບ່ອນນີ້ຢູ່ວ່າເທື່ອໜຶ່ງ ແຕ່ຫ້ອງນ້ຳຍັງບໍ່ມີຄືເກົ່າເນາະ. ດິນກະຕ່ຳແລ້ວ ອັນນັ້ນ ພູຂາ. ແຕ່ວ່າວິວດີເດ້ພີ່ນ້ອງເນາະ ແຕ່ວ່າໃນຄວາມຄິດຂ້ອຍນະ ສັບດິນບ່ອນນີ້ ສັບເອງນີ້ ເອົາໄມ້ກັ້ນຫັ້ນກ່ອນ ແລ້ວກະສັບດິນສະລົງມາ ແລ້ວກະຕໍ່ກະຕ໊ອບລົງມາເຮັດຫ້ອງຄົວໄຫຼລົງພີ້ ສະອາດເລີຍແຖວນີ້ນີ້. ເອົາເລີຍ ເຮັດກະຕ໊ອບນັ່ງຫຼິ້ນ ໂອ້ຍເນາະ ບໍ່ໃຫ້ເວົ້າພີ່ນ້ອງເນາະ. ເອົາ ຮ້ອນກະເຕົາລືພີ່ນ້ອງເນາະ. ເພິ່ນຊິເຮັດຢູ່ເຮັດກິນຢູ່ນີ້ບໍ່ລະ? ແມ່ນຫຍັງອັນນັ້ນ? ເພິ່ນ ຕຳແມ່ນຫຍັງນະ? ຕຳຂ່າ. ຕຳຂ່າໄວ້ໃສ່ຂອງກິນມື້ອື່ນນັ້ນ. ແມ່ນ. ເອົາ ເມນູມື້ອື່ນມີຫຍັງແດ່ເພິ່ນວ່າ? ເພິ່ນວ່າເພິ່ນຊິເຮັດຫຍັງມື້ອື່ນນະ? ເພິ່ນວ່າເພິ່ນມີຫຍັງໃຫ້ທາງແຂກມາຮ່ວມງານກິນ? ລາບ. ມີລາບ. ເຮືອນໃໝ່ໃສ່ຫຍ້າເຕັມ ບໍ່ຕ້ອງໃສ່ໂຊກໃສ່ລາບ. ໂອ້ ດີເດ້. ກິນຂ້າວອີກບໍ່? ຕັດໄປຊັ້ນເນາະ ເສຍເຫງື່ອບັກຫຼາຍໆ ມື້ກີ້ນີ້. ໃຊ້ລະຊິເອົາແນວໃດລະບາດນີ້? ມີໃສໝາກໄດ້ແກ່ນັ້ນ? ລັກກິນແຕ່ໝາກພ້າວລາວອີກແລ້ວນີ້ເນາະ. ມັນກັບບ່າວບຸນນະ ສອງໜ່ວຍເອົາ. ໂອ້ ກັບບ່າວບຸນສອງໜ່ວຍ. ໂດຍ ພໍດີກິນ ພໍດີເບິດເລີຍ ສອງໜ່ວຍນີ້ເນາະ. ເອົາໂຕນີ້ສອງໜ່ວຍ. ໂອ້ ເອົາ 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 ສອງໜ່ວຍນະ ພໍດີກິນເລີຍ. ໂດຍ ໂດຍ. ແຕ່ວ່າຕອນທີ່ບ່າວບຸນຕອນປ່າຍຍັງບໍ່ໄດ້ເມືອ. ໂອ້ ຄັນບ່າວຍາວນີ້ກໍລະມັກເດ້ ລາວຂຶ້ນໂລດສ່ຳນີ້ບ່າວຍາວນະ. ບ່າວຍາວລາວໄປໃສ? ບ່າວຍາວລາວຢູ່ພະລານນະ ລາວຍັງຢູ່ພະລານ ຢູ່ທາງພະລານພຸ້ນລະ. ຂໍໂທດ ຂໍໃຫ້ຢູ່ດົງເຫັນ ຢູ່ທາງດົງເຫັນ ເພິ່ນວຽກເພິ່ນຢູ່ຫັ້ນເນາະ. ປາໂທ ສະຫວາດສະເຫວີຍບາດ ນ້ຳໄຫຼໄຟສະຫວ່າງເນາະ. ອັນນີ້ເປັນເຮືອນໃຜລະນີ້? ເຮືອນເຂົາເຈົ້າ. ຖ້າວ່າໄດ້ເຊົ່າຢູ່ນີ້ກໍດີພີ່ນ້ອງເນາະ. ຄິດເບິ່ງແມ. ເຮືອນນີ້ນະ ລາວຢູ່ກັບຜົວລາວ ແຕ່ວ່າຜົວລາວເສຍແລ້ວ. ຜົວລາວເສຍ? ໂດຍ. ໂອ້ ເປັນຕາຢູ່ບໍ່ລະ? ເປັນແພດ. ເປັນແພດ. ໂອ້ ກໍບໍ່ເປັນຫຍັງດອກພີ່ນ້ອງເນາະ ແພດ ເພິ່ນກໍຢູ່ສ່ວນເພິ່ນເນາະ ເຂົາກໍຢູ່ສ່ວນເຮົາ. ບາງເທື່ອກໍບໍ່ມີໃຜມານອນ. ແຕ່ວ່າ ລາວກໍໄປນອນຢູ່ພຸ້ນ. ເມຍລາວຢູ່ບ້ານດົງບໍ່? ເມຍລາວນີ້ບ້ານພານນັ້ນ. ບ້ານໜອງແດງ. ບໍ່ ເຂົ້າຢູ່ທາງໃນນັ້ນເດ້. ບໍ່. ອັນນີ້ເດີນະວ່າເຄີຍຜ່ານບໍ່? ບ່ອນເຂົາຂາຍ ບ່ອນເປັນແກງກະໂຫຼກນະ ຢູ່ລຸ່ມຢູ່ໃນນີ້. ອໍ ບໍ່ເຄີຍ ພີ່ນ້ອງ ບໍ່ເຄີຍເຂົ້າໄປເທື່ອ. ຄືວ່າບ້ານເຮົາຢູ່ນີ້ນີ້ກໍເໝາະສົມ ແບບວ່າດີເລີຍພີ່ນ້ອງ ເພາະມີສອງຫ້ອງ ແລ້ວກໍອີກບ້ານໜຶ່ງ ນັ້ນນະກໍເຮັດເປັນຫ້ອງຄົວພີ່ນ້ອງເນາະ. ແຕ່ວ່າເພິ່ນເສຍ ເພິ່ນເສຍຊະນີ້ບໍ່? ເອົາ ບໍ່ເປັນຫຍັງດອກພີ່ນ້ອງ ເສຍຢ່າງໜຶ່ງບໍ່ມີໄຟຟ້າເທົ່ານັ້ນແຫຼະເນາະ. ເພິ່ນຕັດໄຟຟ້າອອກ. ບ້ານຖືວ່າງາມເໝາະສົມເລີຍ. ລາວບໍ່ໄດ້ໃຊ້ໄຟຟ້າແລ້ວ ໄປໃຊ້ຈັກປັ່ນໄຟ. ຖືວ່າເໝາະສົມເລີຍພີ່ນ້ອງເນາະ ງາມໆໆ ຄັກໆໆໆເນາະ. ເອົາ ຖ້ານ້ອງລ້ຽງເພິ່ນໄປເອົາອັນແນວເກາະກ່ອນພີ່ນ້ອງເນາະ. ເອົາ ມັນຊິບໍ່ຕົກໃສ່ບໍ່ລະນະຮະ? ໂອ້ ຍາມຕົກເດເນາະ. ມັນຊິບໍ່ຕົກໃສ່ເຈົ້າບໍ່ລະ? ໂອ້ ອັນຕະລາຍເດ. ເອົາໝາກນັ້ນບໍ່? ອຶບ ຄົນກັບໝາກພ້າວ ອຶບ ແຕກ. ຄົນກັບໝາກພ້າວຈະສ່ຳກັນເນາະ. ຄ່ອຍລະ ຄ່ອຍ ຢ່າມັນຖືກເຈົ້ານັ້ນ. ຕ້ອງລ້ຽງລະເສຍຢູ່ກໍໄດ້. ໄປລະ ໄປເອົາຜ້າມາໄວ້ຢູ່ທາງຂຶ້ນນີ້ ເປັນນ້ອງໃຈດີນະ. ອຶບ ບໍ່ແຕກນີ້ເນາະ. ລົງມາບາດນີ້ ແຕກອີ່ຫຼາຍມານີ້ກໍໄດ້ ແຕກເລີຍ ໄປ ແບັດເບິດ ເນາະ ໄປ ພຸ້ນແຫຼະເຮົາບາດ ເຮັດ ຍ່າງເລີຍໄປກໍມາພາກິນຂ້າວລາວເນາະ ຕຽງໄປ ພີ້ ຢູ່ພີ້ ເອົາ ທຳບຸນບ້ານປ່າກໍມາຮອດພີ່ນ້ອງເນາະ. ໂອ້ຍ ທີມງານມາຄົບແລ້ວພີ່ນ້ອງເນາະ ບັດນີ້. ພາບັດນີ້ບໍ່ ຫຼືພາບັດນີ້? ພາຕຽງເລີຍລະເນາະ ຈັ່ງບໍ່ເປື້ອນແດ່. ພາເປັນບໍ່ເຈົ້າ? ຈະໄປຢູ່ທາງໜ້າພາ. ຈອກບໍ່ມີບໍ່? ຈອກໄດ້ແຈເຂົ້າເຮືອນເດ້ລະ ລັງແດງໆນະ. ທາງເຂົ້າເຮືອນບ້ານເຈົ້ານະ. ໂອ້ ມັນກໍບໍ່ແຊບເລີຍ. ມາ ມາ ມາ. ຕົວນັ້ນນະ ຂ້ອຍເອົາກະປ໋ອງນີ້ກິນເລີຍ ຈະໄດ້. ວ້າວ ໄດ້ກິນຕົວນີ້ຄືກັນເນາະ. ເອົາ ເອົາລະ ເອົາ ມາ ມາລະ. ເຂົ້າແກ່ໄປນຳກັນ. ເວົ້າຢູ່ອອກໄມ້ໄປຢູ່ພຸ້ນ. ສົມເນາະ ຂ້າມືຖື ງັດເອົາ ເອົາ ງັດເອົາ. ມາວັດຫຼາຍມາ ເອີ້ນບ່າວບຸນມາກິນນຳຢູ່. ບ່າວບຸນ ບຸນກິນ ກິນເຂົ້າ. ຍັງ. ມາ ເອົານ້ຳພ້າວນີ້. ເອົາ ເຫັນໃສກ່ອນ ກິນນ້ຳກ່ອນ ກິນນ້ຳ ກິນນ້ຳ ອັນນີ້ກິນເດີ ເອົາ ອັນນີ້ກິນເດີ ຈຸກແຂນ. ເມື່ອຍກ່ອນ ເມື່ອຍກ່ອນ ເອີ ເມື່ອຍ ມັນຍັງວ່າ ວ້າວ ລອງກິນ ເອົາ ປັນກິນມັນ ເອົາເບິ່ງຫຼາຍໆ ເອົາ ເອົາ ໄອ້ແຍະມັນສຸກ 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 ເອົາ ສຸກ ໄອ້ແຍະໄດ້ລະ ອັນນີ້ ໄດ້ໄອ້ແຍະແຫຼະ. ບໍ່ຄືກັນເນາະ ກິນແກງບໍ່? ອັນນີ້ນ້ຳມານີ້ແລ້ວນີ້ ແນ່ ພາມແລ້ວ ເອົາ ເອົາ ກິນ ເອົາ ເອົາ ອີ່ມແລ້ວເນາະ ໄປພີ່ນ້ອງເນາະ ກິນເຂົ້ານຳກັນເດີບາດນີ້ ທາງນ້າບ່າວຊິໄປທາງອື່ນກ່ອນບາດນີ້ເດີ ພົບກັນຄລິບໜ້າ ຄລິບນີ້ຂອບໃຈຫຼາຍສຳລັບໝາກພ້າວເນາະ ໄປແລ້ວພີ່ນ້ອງເນາະ ສະບາຍດີ ເຮົາກໍມີແຕ່ຕັ້ງໃຈຊ່ວຍວຽກຊ່ວຍງານທາງຜູ້ໃຫຍ່ເພິ່ນເດີ ໂດຍ ເນາະ ເພິ່ນໃຫ້ເຮັດຫຍັງກະຈັບບາຍໃສ່ເພິ່ນເນາະ ເພາະວ່າເປັນວຽກເຮືອນຊານ ຊ່ອຍກັນເນາະ ເອົາ ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສຳລັບຄລິບນີ້ ໄປແລ້ວພີ່ນ້ອງ ສະບາຍດີເຈົ້າ.